ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຕິດຕາມຊົມຂ່າວ. ໃນຕອນເຊົ້າຂອງວັນທີ 12 ທັນວາ 2017 ທີ່ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດປາຖະກະຖາເຜີຍແຜ່ເຊື່ອມຊຶມວັນສຳຄັນຂອງພັກຂອງຊາດ ຄື ວັນມະຫາປະຕິວັດສັງຄົມນິຍົມເດືອນຕຸລາຂອງຣັດເຊຍ ຄົບຮອບ 100 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 97 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 42 ປີ, ເອກະສານມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກ ຄັ້ງທີ 5 ສະໄໝທີ 10 ໂດຍການໃຫ້ກຽດປາຖະກະຖາຂອງສະຫາຍ ນາງ ສູນທອນ ໄຊຍະຈັກ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ໃນການປາຖະກະຖາໃນຄັ້ງນີ້, ສະຫາຍຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຍົກໃຫ້ເຫັນເຖິງປະຫວັດສາດການປະຕິວັດເດືອນຕຸລາຂອງປະເທດຣັດເຊຍໃນປີ 1917 ທີ່ເປັນເຫດການໃຫຍ່ທີ່ສຸດຂອງສະຕະວັດທີ 20, ເປັນການເລີ່ມຕົ້ນສັງກາດໃໝ່ ແຫ່ງການຂ້າມຜ່ານໄປສູ່ສັງຄົມນິຍົມໃນຂອບເຂດທົ່ວໂລກ ແລະ ໄດ້ຊີ້ໃຫ້ເຫັນເຖິງປະຫວັດ, ຄຸນງາມຄວາມດີ, ຊີວິດການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ດີເດັ່ນຂອງປະຊາຊົນລາວ, ເປັນຜູ້ກໍ່ຕັ້ງພັກປະຊາຊົນປະຕິວັດລາວ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນຊາດ ວັນທີ 2 ທັນວາ ປີ 1975 ເຊິ່ງແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້, ສະແດງໃຫ້ເຫັນເຖິງມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດ ແລະ ຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ໃນການຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ໃໝ່ ແລະ ໄດ້ເນັ້ນໜັກເຖິງຜົນສຳເລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 42 ປີທີ່ຜ່ານມາ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.